ວ່າແຕ່ທຳອິດເນາະ ພວກເຮົາມາທາງນີ້ໂຄດມັນຍາກເລີຍພີ່ນ້ອງເອີຍ. ທາງນີ້ໃນທຳອິດມາເດືອນ 9 ບໍ່ມີໃຜມາ ເດືອນ 9 2025 ນີ້ ເຮົາຕ້ອງມາທາງນີ້ເນາະ ມາທາງນີ້ແຫຼະ. ເສັ້ນທາງເດີມແມ່ນເສັ້ນນີ້. ແມ່ນ ບໍ່ມີເສັ້ນທາງ ເອົາມືຂຸດ ເອົາອັນນັ້ນຂີ້ຫີນຂຸດ ແມ່ນ ນີ້ ເອົາຕົວ ບໍ່ທັນໄດ້ມີນີ້ ແບບຕາພັງແບບນີ້ ເອົາມືຂຸດ ເອົາຕີນຢຽບນີ້ ສຸກເລີຍລົດນີ້ຂຶ້ນມາໄປນີ້ ບ່ອນນັ້ນກະແບກເອົາລົດ ຫາມເອົາ ຈຸດ ແມ່ນ ຈຸດນີ້ນີ້ ເຮົາຕ້ອງໄດ້ແບກລົດຢູ່ນີ້ ບໍ່ທັນໄດ້ເປັນເສັ້ນທາງແບບນີ້ ບໍ່ທັນໄດ້ເປັນແບບນີ້ເນາະ ມັນເປັນຕາພັງແບບນີ້ ເອົາມືຂຸດ ເອົາມືຂຸດ ໂດຍສະເພາະຢູ່ຈຸດນີ້ເນາະ ຈຸດນີ້ມັນຍາກທີ່ສຸດເລີຍ ໂຄດຍາກຕອນນັ້ນ ເອົາລົດທາງນີ້ເລີຍຕອນນັ້ນ ບໍ່ທັນໄດ້ເຮັດແບບນີ້. ລົດຈັກນີ້. ແມ່ນ ນີ້ທາງນີ້ລົດຕອນນັ້ນ ທາງນີ້ເນາະ ເຮົາຫາມເອົາຄ່ອຍລົງນີ້. ແມ່ນ ຫາມລົງ ເພາະວ່າຕອນນັ້ນບໍ່ທັນໄດ້ເປັນແນວນີ້ເນາະ ມີຂີ້ຫີນເນາະ ຢູ່ຈຸດນີ້ເນາະ ໄປບໍ່ໄດ້. ອັນນີ້ໃໝ່ໆ ເພິ່ນເຮັດຫຼາຍຄົນແລ້ວ ໄປເຮັດມາສ້າງ ມັນຈັ່ງໄດ້ສ່ຳນີ້ ເອົາສະແບງອີ່ຫຍັງທາງນີ້ ແມ່ນ ນີ້ໄມ້ອັນນີ້ກໍແມ່ນ ພວກເຮົາກາຍມາ ແລະຈຸດນັ້ນກໍຍາກຄືກັນ ຈຸດນີ້ເນາະ ຕອນນັ້ນ ທາງນີ້ກໍສະບາຍແດ່ ແຕ່ວ່າເອົາຂີ້ຫີນອອກໝົດນີ້ ເດືອນ 9 ເດືອນ 10 ບໍ່ມີໃຜໄປ ບໍ່ມີໃຜມາຕອນນັ້ນ ຍາກເລີຍເນາະ ສຳລັບຄູ່ເຮົາສອງຄົນນີ້ມາທາງນີ້ ກະດ້ວຍນ້ຳໃຈຂອງຄູ ແລະ ຈາກສ່ວນພັດທະນາບ້ານເມືອງ ນັກຮ່ຳນັກຮຽນແຫຼະ. ຕອນນັ້ນເດືອນ 9 ເດືອນ 10 ນ້ຳນີ້ຫຼາຍ ນ້ຳໂຄດຫຼາຍນີ້ ຢູ່ນີ້ແຫຼະ ຂ້າພະເຈົ້າຕົກເລີຍນີ້ ຕົກເລີຍພີ່ ຂ້າພະເຈົ້າຕົກ ແມ່ນ ເພາະວ່າໂຕກໍໂຕນ້ອຍແດ່ນີ້ ເອົາລົດກາຍນີ້ ຢຽບນີ້ຕົກເລີຍນີ້ ລົດມີຜູ້ໜຶ່ງເຄິ່ງ ມັນບໍ່ຕົກກັບລົດເລີຍ ຢູ່ນີ້ນຳກັນ ນີ້ ຊ່ວງນັ້ນບໍ່ມີ ບໍ່ແມ່ນນີ້ເນາະ ເອົາໄມ້ກາຍ ພວກເຮົາເຮັດຖົມເອົານີ້. ເອົາໄມ້ກາຍເອງເລີຍ. ແມ່ນ. ເຮັດທາງເອງ. ແມ່ນ ແລະຈຸດນີ້ກໍເປັນຕາພັງແບບນີ້ ຂຸດເອົານີ້ ຕອນນັ້ນເນາະ ລົງທາງນີ້ນີ້ ເຮົາລົງທາງນີ້ ແມ່ນ ເອົາມືຂຸດ ບໍ່ມີຈົກ ບໍ່ມີລົວເດ້ນີ້ ແບບນີ້ ເອົາມືຂຸດ ແລ້ວກໍເອົາລົດນີ້ຄ່ອຍລົງ ຕູດລົງ ຕູດລົງ. ຄ່ອຍໆເຊາະ ເນາະ ແລ້ວຕໍ່ມາເພິ່ນຈະເຮັດທາງນີ້ເນາະ ເຮັດກັບເອົາລົດຕ້ອງໄດ້ຈອດຢູ່ນີ້ ແລ້ວປີນລົດມານີ້. ອໍ ອວຍ ອວຍ. ອວຍລົດນີ້ ທາງຂຶ້ນທາງລົງກໍແບບນັ້ນ ນີ້ ຕອນນີ້ລາວເຮັດໃຫ້ໃໝ່ແລ້ວທາງນັ້ນນີ້ ຍາກທີ່ສຸດເລີຍ ໂຄດຍາກຢູ່ນີ້ ໄປມາຜູ້ດຽວ. ເນາະ ເຮົາອຶ້ງເລີຍ ເຮົາອຶ້ງຄືນ້ຳໃຈເສຍສະຫຼະຂອງຄູເນາະ ຮູ້ບໍ່ວ່າຕັ້ງແຕ່ເຂດທີ່ມີສັນຍານຈຸດລ່າສຸດເນາະ ຫ່າງຈາກບ້ານຄູມານີ້ປະມານ 40-50 ກິໂລລະ ແລ້ວເຂົ້າມາໃນອີກເປັນ 100 ກິໂລ ແລ້ວເພິ່ນຍັງເອົາມືນະມາປານທາງ ປານທາງແລ້ວກໍມາແປງ ມາເຊາະ ມາຈົກໄປ. ເພາະວ່າເຮົາບໍ່ໄດ້ກຽມອຸປະກອນມາ ເຮົາບໍ່ຈັກເນາະ. ກໍຄືເພິ່ນມີນ້ຳໃຈເສຍສະຫຼະສູງອີ່ຫຼີ ທີ່ຖ້າເປັນຄົນອື່ນເນາະ ຖ້າວ່າອັນບໍ່ມີນ້ຳໃຈອີ່ຫຍັງນະ. ບໍ່ ຄົນອື່ນເຂົາບໍ່ໃຫ້ມາດອກ. ເຂົາທໍ້ ເຂົາທໍ້ ເຂົາກໍຊິກັບແລ້ວເນາະ ແຕ່ວ່າເບິ່ງອາຈານແບບສູ້ຊົນເພື່ອຢາກໃຫ້ນັກຮຽນໄດ້ຮຽນ ນີ້ແຫຼະຈຶ່ງເປັນເຫດຜົນວ່າ ເປັນຫຍັງເຮົາຄວນສະໜັບສະໜູນແມ່ພິມຂອງຊາດເນາະ ແລ້ວກະຄວນຊ່ວຍເພິ່ນສ້າງໂຮງຮຽນເພື່ອເປັນກຳລັງໃຈໃຫ້ເພິ່ນເນາະ ທັງໃນໂຮງຮຽນໃໝ່ ໂຮງຮຽນງານ ແລ້ວກະການສະໜັບສະໜູນນ້ຳໃຈຂອງຄູ ອັນນີ້ຄືເວົ້າອີ່ຫຼີເດ້ ຖ້າບໍ່ຄາແວ່ນ ບໍ່ຄາໝວກນີ້ ນ້ຳຕາຊິໄຫຼເລີຍ ບໍ່ຄິດວ່າຄູຄົນໜຶ່ງຊິເສຍສະຫຼະເພື່ອອະນາຄົດຂອງຊາດໄດ້ຂະໜາດນີ້ ເພາະສະນັ້ນ ສິ່ງທີ່ເຮົາຈຳເປັນຊ່ວຍກັນກໍຄືຊ່ວຍກັນລະດົມທຶນເນາະ ມາສ້າງໂຮງຮຽນ ແລ້ວກະຊ່ວຍສະໜັບສະໜູນຄູຜູ້ນີ້ເນາະ ຖືວ່າສຸດຍອດນ້ຳໃຈເພິ່ນອີ່ຫຼີ ຄັນເຮົາບໍ່ມາເຫັນກັບຕານີ້ ເຮົາກໍບໍ່ເຊື່ອຖ້າເພິ່ນເວົ້ານະ ອັນນີ້ຈຶ່ງໄດ້ມາເຫັນເດ້ ຈົນຕົວເອງກໍຊິບໍ່ລອດຄືກັນ. ໂອ້ ສຸດຍອດ ສຸດຍອດຫຼາຍອາຈານ. ຂອບໃຈນຳຫຼາຍໆນີ້ ຂໍໃຫ້ກຳລັງໃຈເດີຄູເດີ ຊ່ວຍກັນເດີ ເບິ່ງແຍງນຳກັນນີ້ແຫຼະ. ໂດຍໆ ຖືວ່າດຽວເຮົາໃຫ້ຄຳໝັ້ນສັນຍາເລີຍ ດຽວຊິມີການສະໜັບສະໜູນເຂົ້າມາຫາອາຈານແນ່ນອນ ຕອບແທນນ້ຳໃຈເສຍສະຫຼະຂອງອາຈານທີ່ມີຕໍ່ນັກຮຽນບ້ານຕຸລຸຍເນາະ. ໄປ ດຽວຕອນນີ້ຝົນຕົກແລ້ວ ຍັງເຫຼືອອີກປະມານ 1 ຊົ່ວໂມງ ເຫຼືອອີກປະມານຈັກໜ່ວຍພູ ສອງສາມໜ່ວຍພູ. ປະມານ 30 ນາທີ. ປະມານ 30 ນາທີຮອດລະ ດຽວເຮົາຊິເລັ່ງໄປກ່ອນເນາະ ເພາະວ່າຝົນຊິຕົກແລ້ວ ເຮົາຕ້ອງໄປໃຫ້ຮອດກ່ອນຄ່ຳ. ໂອເຄ ດຽວສ່ຳນີ້ ອັບເດດສ່ຳນີ້ກ່ອນ. ໂອເຄ ໄປ ຊູມໄປເບິ່ງແດ່ ຊູມໄດ້ບໍ່? ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ.